ຫຼາຍທ່ານ, ໂດຍສະເພາະທ່ານຍິງ, ມັກຈະເນັ້ນການບຳລຸງຜິວໜ້າ ແລະ ຜິວໂຕ, ຈົນລືມໄປວ່າ ການມີສຸຂະພາບເສັ້ນຜົມທີ່ດີ ກໍຊ່ວຍເສີມສ້າງບຸກຄະລິກກະພາບໃຫ້ດີໄດ້ຄືກັນ. ເຊິ່ງການຈະມີເສັ້ນຜົມທີ່ດີ ແລະ ເຫຼື້ອມງາມນັ້ນ ກໍຂຶ້ນຢູ່ກັບການເບິ່ງແຍງສຸຂະພາບ, ລວມເຖິງອາຫານການກິນ. ເຊິ່ງມື້ນີ້ພວກເຮົາຂໍແນະນຳໝາກໄມ້ທີ່ຈະຊ່ວຍບຳລຸງເສັ້ນຜົມຂອງທ່ານໃຫ້ແຂງແຮງ ແລະ ມີສຸຂະພາບທີ່ດີມາແນະນຳ. ໝາກກ້ວຍ. ສັບພະຄຸນຂອງໝາກກ້ວຍ ນອກຈາກຈະຊ່ວຍບຳລຸງຜິວແລ້ວ, ໝາກກ້ວຍຍັງອຸດົມໄປດ້ວຍວິຕາມິນ B6 ແລະ ມີຊິລິກາຊ່ວຍບຳລຸງເສັ້ນຜົມໃຫ້ແຂງແຮງ, ປ້ອງກັນການຂາດຫຼົ່ນຂອງເສັ້ນຜົມໄດ້ເປັນຢ່າງດີ. ໝາກກ້ຽງ ເປັນແຫຼ່ງຂອງວິຕາມິນຊີ ຊ່ວຍໃນການສ້າງຄໍລາເຈນ ເຊິ່ງມີຄວາມຈຳເປັນໃນການຈະເລີນເຕີບໃຫຍ່ຂອງຮາກຜົມ ແລະ ຍັງຊ່ວຍຕ້ານອະນຸມູນອິດສະຫຼະ, ຫຼຸດຄວາມເສື່ອມທີ່ເກີດຈາກອາຍຸນຳອີກ. ໝາກອາໂວກາໂດ ມີປະໂຫຍດໃນການບຳລຸງເສັ້ນຜົມ ແລະ ສຸຂະພາບຜິວ, ອຸດົມໄປດ້ວຍວິຕາມິນເອ ແລະ ວິຕາມິນດີ ພ້ອມທັງແຮ່ທາດຕ່າງໆ ເຊັ່ນ ໂພແທສຊຽມ, ຊັນເຟີ, ເຊິ່ງມີສັບພະຄຸນໃນເລື່ອງການບຳລຸງຜົມໃຫ້ເຫຼື້ອມງາມ ແລະ ບຳລຸງຜົມເສຍໃຫ້ກັບມາມີສຸຂະພາບດີ ໂດຍໃຊ້ໝາກອາໂວກາໂດໝັກຜົມ. ໝາກແອັບເປິນ ມີໄຟເບີ, ສານແອນຕີອອກຊີແດນ ແລະ ວິຕາມິນ ຊ່ວຍໃຫ້ເສັ້ນຜົມແຂງແຮງ ແລະ ຍັງມີວິຕາມິນອື່ນໆທີ່ຊ່ວຍບຳລຸງໜັງຫົວ ແລະ ເສັ້ນຜົມ, ຊ່ວຍຫຼຸດອາການຜົມຫຼົ່ນໄດ້. ໝາກສະຕໍເບີຣີ ມີວິຕາມິນຊີຫຼາຍ, ຊ່ວຍບຳລຸງເສັ້ນຜົມໃຫ້ແຂງແຮງ, ເຫຼື້ອມງາມ, ຫຼຸດອາການເກີດລັງແຄໄດ້.